ເນາະ ສະບາຍດີ ມື້ນີ້ເຮົາຊິມາເຮັດງົວປິ່ນໃຫ້ລູກຄ້ານີ້ເນາະ. ມື້ນີ້ແມ່ນວ່າອັນນັ້ນເນາະ ໂອ້ ແມງວັນນີ້ກໍຫຼາຍເວີຍ ຈັກມາແຕ່ໃສແມງວັນນີ້ ຂະໜາດແຕ່ເຊົ້າເລີຍນີ້. ດຽວຈັກໜ້ອຍເຮົາຊິມີວິທີຈັດການເພິ່ນ. ມື້ນີ້ເຮົາຊິມາເຮັດໃຫ້ເບິ່ງເນາະ. ໂຕນີ້ແມ່ນເປັນງົວ ນີ້ ງົວປິ່ນ ງົວເນາະ. ເປັນງົວນ້ອຍເດີ ເປັນງົວນ້ອຍເນາະ. ອັນນີ້ແມ່ນເຄື່ອງໝັກ ນີ້ ຕົວນີ້ຈະເປັນເຄື່ອງໝັກ ເຮົາຈະເອົາໃສ່ເລີຍ ໃສ່ນີ້ເນາະ. ນີ້ຈະເປັນເຄື່ອງປຸງທີ່ເຮົາປະສົມໄວ້ ເທໃສ່ເລີຍ ເອິບເຂົ້າໄປເນາະ ປຶບເຂົ້າໄປແລ້ວເຮົາກະໝັກໄວ້ ໝັກໄວ້ປະມານເຄິ່ງຊົ່ວໂມງ. ດຽວຈັກໜ້ອຍຈັ່ງມາ ເຮົາຊິມາຕິດເຮັດໃຫ້ເບິ່ງຕື່ມເນາະ. ເຄື່ອງງົວປິ່ນກົມ ງົວຍັດໄສ້ເນາະ. ມື້ນີ້ແມ່ນສາມໂຕ ນີ້ ເຮົາເຮັດປິ່ນກົມສອງໂຕ ແລ້ວກະປິ່ນແຜ່ໂຕໜຶ່ງ. ປິ່ນກົມນີ້ເປັນລູກຄ້າເພິ່ນເຄີຍກິນນຳເຮົາແລ້ວ ກໍເລີຍວ່າສັ່ງປິ່ນກົມອີກຄືເກົ່າ ເພາະວ່າຄວາມນຸ້ມມັນແຕກຕ່າງກັນ ໂຕນ້ອຍໂຕໃຫຍ່ນີ້ຈະບໍ່ຫຍາບ ເຄື່ອງມັນຈະຊຶມຢູ່ໃນຫັ້ນເລີຍ. ໂຕປິ່ນ ເຄື່ອງຄຽງກໍຊິມີຜັກບົ່ວໃຫຍ່ຊອຍ ເວລາເຮົາສັບກໍຈະໃສ່ໃຫ້. ໂຕນີ້ເປັນສູດຫວຽດນາມເລີຍເນາະ ງົວປິ່ນ ອັນນີ້ເຮົາຄິດຄົ້ນເອງເລີຍ ສູດໂຕນີ້ນະ. ເຮັດມາຫຼາຍປີແລ້ວ ໃນໂຕວຽງຈັນກໍເປັນອີກຜູ້ໜຶ່ງເນາະ ທີ່ວ່າມັກງົວປິ່ນກົມ ໝູປິ່ນກົມແບບນີ້ນະ. ເພາະວ່າເລື່ອງອາຫານນີ້ຕ້ອງຍົກໃຫ້ເພິ່ນ ເພິ່ນກໍຍັງວ່າປິ່ນກົມສຸດຍອດເດີ. ໝູເພິ່ນຍັງກິນປິ່ນກົມ ໝູປິ່ນເຮົາກໍມີເດີ ໝູປິ່ນ ແບ້ປິ່ນ ໝູປິ່ນນີ້ເລີ່ມຕົ້ນຢູ່ 1,200,000 ກີບ ແລ້ວກະມີ 1,300,000 1,400,000 500,000 ແຕ່ສ່ວນຫຼາຍລູກຄ້າຈະສັ່ງ ຊ້ລ້ານຫ້າ ຈະຄຸ້ມກວ່າເນາະ ຈະຫຼຸດຫຼາຍເຕີບ ວ່າສົມມຸດວ່າລ້ານສອງກະກິນໄດ້ຢູ່ປະມານ 12 ແຕ່ລ້ານຫ້າໄດ້ 16 ແມ່ນີ້ແຫຼະເນາະ ແມ່ເລີ່ມຕົ້ນຢູ່ 200 ແມ່ປູກ ຖ້າຢາກໄດ້ແບບໃດຈັດມາເລີຍ ແມ່ນີ້ມີສອງແກ້ວເດີ ແກ້ວຕ່ຳແກ້ວເບ້ຍ ແລ້ວກໍງົວ ສົ່ງກັນຟຣີ ແຕ່ແບ້ເຮົານີ້ແມ່ນວ່າສອງສາມໂຕເນາະ ເຮົາຈະປິ່ນອັນນັ້ນເນາະ ແຕ່ຄັນໂຕດຽວເຮົາຈະປິ່ນຕັບໃສ່ກ່ອງໄປເລີຍ ປິ່ນໃສ່ກ່ອງເລີຍ ແລ້ວໂບໄປໃຫ້ ອັນນີ້ແບ້ເຮົາ ແລ້ວກະມີ ມັນມີໝູເນາະ ໝູກະອອກງານນອກຄືກັນ ສາມໂຕຂຶ້ນໄປ ສາມຫາຫ້າໂຕ ເຮົາຈະໄປນັ່ງປິ່ນໃຫ້ລູກຄ້າໜ້າເຮືອນຂອງທ່ານເລີຍ ປິ່ນສົດໆໃຫ້ກິນ ຮ້ອນໆ ຕັກໃຫ້ກິນເລີຍ ສາມໂຕຂຶ້ນໄປ ເຮົາຈະໄປປິ່ນຢູ່ງານນອກໃຫ້ເດີ. ເອົາ ມີແຕ່ເປັນຈັ່ງໃດລະ ຊິອັບເດດຕື່ມ ງົວປິ່ນກົມເຮົາຮຽບຮ້ອຍແລ້ວ ຖາມວ່າກອບບໍ່ 100% ເລີຍ ກອບທຸກບ່ອນ ກອບທຸກບ່ອນ ອັນນີ້ລູກຄ້າເພິ່ນເຄີຍກິນນຳເຮົາ ລູກຄ້າປະຈຳເຮົາ ເພິ່ນສັ່ງສອງໂຕເລີຍ ໂຕໜຶ່ງກຳລັງຊິປິ່ນ ນີ້ແມ່ນຮຽບຮ້ອຍແລ້ວ ອັນນີ້ກອບນອກນຸ້ມໃນ ຂ້າງໃນເຮົາຜ່າອອກນີ້ຈະມີນ້ຳນົວຂອງເພິ່ນເນາະ ເຮົາຈະເອົາມາໂຕ່ງໄວ້ ເວລາເຮົາໄປຮອດລູກຄ້າ ເຮົາກໍຈະສັບໆໆເນາະ ສັບໃສ່ແລ້ວກໍເອົານ້ຳໂຕນັ້ນລາດໃສ່ໃຫ້ເພິ່ນ ແລ້ວກໍມີຜັກບົ່ວຊອຍ ເຄື່ອງຄຽງ ເປັນແບບຫວຽດນາມເລີຍໂຕນີ້ ເພາະວ່າສູດໂຕນີ້ມັນເປັນສູດຫວຽດ ເຮົາຄິດຄົ້ນຂຶ້ນມາເອງ. ອັນນີ້ແມ່ນລູກຄ້າສັ່ງ ອັນນີ້ມີແຈ່ວເບ້ຍ ແຈ່ວຕັບ ມີສອງແຈ່ວ ຖ້າຜູ້ໃດຢາກກິນລອງແຈ່ວກະປິ ສັ່ງມາ ດຽວເຊັນຈັດໃຫ້. ຄັບ ຝາກເບີໂທແດ່ 92582515 ສັ່ງໄດ້ເນາະ ຄືໝູປິ່ນເນາະ ສົມມຸດວ່າສັ່ງສາມສີ່ໂຕ ຫ້າໂຕຂຶ້ນໄປ ເຮົາຈະໄປປິ່ນຢູ່ງານນອກໃຫ້ກິນເລີຍກໍໄດ້ ຖ້າລູກຄ້າແບບມາປິ່ນຢູ່ເຮືອນໃຫ້ແດ່ ເຮົາຈະໄປ ຫ້າໂຕສອງໂຕ ເຮົາຈະບໍ່ສາມາດໄປໄດ້ ຄັນສາມສີ່ໂຕຂຶ້ນໄປ ເຮົານັ່ງປິ່ນໃຫ້ກິນຢູ່ໜ້າບ້ານລູກຄ້າເລີຍ ຮ້ອນໆເລີຍ ສັບໃຫ້ກິນຢູ່ຫັ້ນເລີຍ. ອັນນີ້ເຮົາໄປ ເຮົາຈະໄປອຸ່ນອີກເນາະ ໄປອຸ່ນຄາງໃຫ້ມັນແບບຮ້ອນໆ ແລ້ວກໍສັບໃຫ້ເພິ່ນກິນ. ໂຕນີ້ຮຽບຮ້ອຍລະ ດຽວຈັກໜ່ອຍເອົາຖົງຢາງມາແພັກ. ນີ້ ມື້ນີ້ເຮົາຊິມາຣີວິວ ນີ້ ແຈ່ວບາດນີ້ນະ ແຈ່ວງົວເຮົາ ອັນນີ້ແຈ່ວຕັບນີ້ ນີ້ ປະມານນີ້ເລີຍນີ້ ແຈ່ວຕັບຮ້ານເຮົານີ້ ຂຸ້ນໆ ໜຽວໆ ນີ້ ແຊບໆ ເລີຍນີ້. ນີ້ ລົດຊາດບໍ່ຕ້ອງພູດເຖິງເນາະ ຮັບປະກັນແຊບແນ່ນອນ. ອັນນີ້ແຈ່ວເພ້ຍເຮົານີ້ນະ ແຈ່ວເພ້ຍເຮົານີ້ກໍບໍ່ນ້ອຍໜ້າແຈ່ວຕັບເລີຍເນາະ. ມັກແນວໃດກໍ ມັກແຈ່ວໃດກໍກິນແບບນັ້ນເລີຍ ລູກຄ້າເລືອກໄດ້. ອັນນີ້ ນີ້ ນີ້ເບິ່ງເລີຍນີ້ ຂົມອ້ອຍໆ ນີ້ ເຫັນບໍ່ນີ້? ໂອ້ ເນີ ເຮົາໃຫ້ໄປຫຼາຍໆ ບາດນີ້ເລີຍ ລູກຄ້າຖົງໃຫຍ່ໆ ເລີຍນີ້. ເອົາ ກິນແບບຈຸໃຈ ແຈ່ວ ຮ້ານເຮົາ ເຊຟໂນ ບໍລິການ. ໂຕນັ້ນແມະ.